ອີກແລ້ວ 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 ພີ່ນ້ອງ. ຖະໜົນຫົນທາງປະເທດໄທ ພີ່ນ້ອງ ຖະໜົນຫົນທາງປະເທດໄທ. ກ່ອນອື່ນກໍກາບສະບາຍດີ ສະຫວັດດີຄັບ ສະບາຍດີເອັຟຊີຝັ່ງໄທ ຝັ່ງລາວ ແລະ ຕ່າງປະເທດນຳເດີພີ່ນ້ອງ. ມື້ນີ້ບ່າວກວ້າງຢູ່ຕ່າງຈັງຫວັດເດີພີ່ນ້ອງ ຢູ່ແຖວສະລະບູລີນີ້ລະພີ່ນ້ອງເອີຍ ໄປບໍ່ໄກດອກຊ່ວງນີ້. ອອກມາເຊັກເຄື່ອງໃຫ້ລູກຄ້າພີ່ນ້ອງ ໄດ້ມີໂອກາດໄດ້ມາຖ່າຍຖະໜົນຫົນທາງອີກແລ້ວພີ່ນ້ອງ. ໃຜຮູ້ບໍ່ ຢູ່ອຳເພີຫຍັງນີ້ພີ່ນ້ອງ ຢູ່ອຳເພີຫຍັງຂອງຈັງຫວັດສະລະບູລີນີ້ພີ່ນ້ອງ? ບ່າວກວ້າງກໍບໍ່ຮູ້ພີ່ນ້ອງເອີຍ. ນີ້ ຜູ້ໃດຮູ້ບອກແດ່ເດີ ຜູ້ໃດເປັນຄົນພື້ນທີ່ແຖວນີ້. ນີ້ລະພີ່ນ້ອງ ໂອ້ຍ ບ່າວກວ້າງກໍເປັນຫວັດເປັນໄອພີ່ນ້ອງເອີຍ ຊ່ວງນີ້. ໃຜຮູ້ວ່າຢູ່ອຳເພີຫຍັງພີ່ນ້ອງ? ເບິ່ງແດ່ ຖະໜົນຫົນທາງເພິ່ນ ປາດໂທ້ ສີ່ເລນພີ່ນ້ອງເອີຍ ສີ່ເລນ ສີ່ເລນ. ຢູ່ໃສກໍມີແຕ່ຖະໜົນຫົນທາງດີໆ ອີ່ຫຼີເດ້ພີ່ນ້ອງ ຍອມຮັບເລີຍນະ. ໄປບໍ່ວ່າທາງຫຼວງນີ້ພີ່ນ້ອງ ທາງຫຼວງວ່າເພິ່ນເອີ້ນອີ່ຫຍັງເກາະ ທາງຫຼວງຊົນນະບົດນະພີ່ນ້ອງ ທາງຫຼວງຊົນນະບົດ ສີ່ເລນພີ່ນ້ອງເອີຍ. ອັນຖະໜົນລະຫວ່າງອຳເພີຕໍ່ອຳເພີເດ້ພີ່ນ້ອງນີ້ ປາດໂທ້ ນີ້ ບໍ່ແມ່ນໃນເມືອງເດ້ພີ່ນ້ອງນີ້ ແຄ່ນັ້ນຕາມອຳເພີທຳມະດາເຮົານີ້ໄດ໋ນີ້. ຖະໜົນສີ່ເລນພີ່ນ້ອງ ມີ ເບິ່ງແດ່ ໂອ້ໂຫ ພີ່ນ້ອງເອີຍ ສະອອນເດ້ພີ່ນ້ອງເອີຍ ສະອອນ ມັນມີທຸກຈັງຫວັດ ທຸກອຳເພີ ທຸກໝູ່ບ້ານອີ່ຫຼີ ທຸກຕຳບົນອີ່ຫຼີເດ້ພີ່ນ້ອງ. ນີ້ຖະໜົນນະ ປາດໂທ້ ດີໆ ຖະໜົນບໍ່ດີຄັກແທ້ເດ້ ສະອອນອີ່ຫຼີເດ້. ນີ້ຖະໜົນປະເທດທີ່ຈະເລີນນະພີ່ນ້ອງ ຖະໜົນທີ່ຈະເລີນ. ບ່າວກວ້າງໄດ້ໄປເຫັນນີ້ ຖະໜົນເຂົ້າໄຮ່ເຂົ້າສວນນີ້ກະເປັນຄອນກຣີດ ຫຼືວ່າເປັນທາງດຳເດ້ພີ່ນ້ອງ ບ້ານບ່າວກວ້າງເອີ້ນທາງດຳເນາະ ຫຼືວ່າທາງຢາງຕອຍນະພີ່ນ້ອງ. ນີ້ກໍເປັນທາງຢາງຕອຍເດ້ພີ່ນ້ອງ ສີ່ເລນພຸ້ນໃດ໋ນີ້. ເບິ່ງແດ່ ຄຶກຄັກເດ້ພີ່ນ້ອງເອີຍ. ຂະໜາດແຖວ ມັນເປັນໝູ່ບ້ານແຖວຕຳບົນ ແຖວອຳເພີເດ້ພີ່ນ້ອງ ບໍ່ແມ່ນຈັງຫວັດເດ້. ຈັງຫວັດນີ້ ເປັນຕ່າງຈັງຫວັດຄືຊິງາມກວ່ານີ້ເນາະ. ນີ້ ມີພູເຂົາ ຕົວະ ຄືຈະເລີນກວ່າບ້ານບ່າວກວ້າງອີກພີ່ນ້ອງ. ອັນນີ້ ບ້ານບ່າວກວ້າງຍັງບໍ່ໄດ້ຈະເລີນປານນີ້ພີ່ນ້ອງ ເປັນບ້ານນອກກໍໄດ້ ຍັງບໍ່ໄດ້ຈະເລີນປານນີ້. ບາງບ້ານກໍຍັງເປັນຖະໜົນຫົນທາງທາງແດງຢູ່ເດ້. ແມ່ນບໍ່ຂາຍບ້ານຕົວເອງເດ້ພີ່ນ້ອງ ມັນກໍແມ່ນອີ່ຫຼີເດ້. ແນວນີ້ຖະໜົນຫົນທາງ ປາດໂທ້ ດີໆ ພີ່ນ້ອງເນາະ. ບ່າວກວ້າງສະອອນອີ່ຫຼີເດ້. ມີເອັຟຊີມາຄອມເມັນຢູ່ເດ້ວ່າ ເພິ່ນໄປຢູ່ທາງຮາວາຍນະພີ່ນ້ອງ ເພິ່ນເຫັນບ່າວກວ້າງຖ່າຍລົງ ແລ້ວເພິ່ນຄິດຮອດບ້ານເພິ່ນພີ່ນ້ອງ. ເພິ່ນເຫັນຖະໜົນຫົນທາງທີ່ບ່າວກວ້າງຖ່າຍລົງ ແລ້ວເພິ່ນຄິດຮອດບ້ານເດ້. ເພິ່ນວ່າ ຂະໜາດຂ້ອຍຢູ່ຕ່າງປະເທດ ຂ້ອຍຍັງຄິດຮອດບ້ານ ເພິ່ນວ່າ. ອັນທີ່ວ່າຄົນທີ່ຢູ່ບູຮາວາຍ ຄືວ່າປະເທດບູຮາວາຍບໍ່ພີ່ນ້ອງ ຫຼືອີ່ຫຍັງ ບ່າວກວ້າງບໍ່ຮູ້ວ່າ ເພິ່ນວ່າ ເພິ່ນໄດ້ມາເຫັນຖະໜົນຫົນທາງນີ້ ຖະໜົນຫົນທາງຂອງປະເທດໄທນີ້ ເພິ່ນວ່າ ວ້າ ດີອີ່ຫຼີພີ່ນ້ອງ ເພິ່ນວ່າ ສະອອນສວຍງາມອີ່ຫຼີເດ້. ຄົນທີ່ຢູ່ບູຮາວາຍພີ່ນ້ອງ ເປັນປະເທດບູຮາວາຍ ຫຼືວ່າເປັນອີ່ຫຍັງບໍ່ຮູ້ເນາະພີ່ນ້ອງ. ເພິ່ນມາຄອມເມັນບອກວ່າ ຖະໜົນຫົນທາງປະເທດໄທນີ້ດີອີ່ຫຼີເດ້ພີ່ນ້ອງ ເພິ່ນວ່າ. ຕ່າງຊາດມາເຫັນນີ້ຍັງສະອອນເລີຍວ່າຊັ້ນວ່າ ສະອອນຖະໜົນຫົນທາງຂອງປະເທດໄທນະພີ່ນ້ອງ. ບໍ່ວ່າໃຜລະພີ່ນ້ອງ ຂະໜາດບ່າວກວ້າງເອງ ຂະໜາດແບບເຫັນແບບ ເຮົາເຫັນໄດ້ສອງເລນ ຖະໜົນສອງເລນ ເຮົາກໍຍັງສະອອນແລ້ວວ່າ ຖະໜົນຫົນທາງນີ້ມັນດີເດ້ພີ່ນ້ອງ. ຖະໜົນຫົນທາງນີ້ເປັນເສັ້ນເລືອດຂອງຄວາມຈະເລີນເດ້ພີ່ນ້ອງ ຫຼືວ່າເປັນເສັ້ນເລືອດທີ່ ເຂົາເອີ້ນຫຍັງເກາະ ບ່າວກວ້າງກະເວົ້າບໍ່ເປັນພີ່ນ້ອງເອີຍ. ເປັນເສັ້ນເລືອດໃຫຍ່ຂອງປະເທດນະພີ່ນ້ອງ ຫຼືວ່າໄປທາງໃດກະມີທາງສະດວກສະບາຍ ໄປທາງໃດມັນກະສະບາຍເນາະ. ໄປທາງໃດມັນກໍສະດວກສະບາຍ ມັນກໍບໍ່ຂັດບໍ່ຂ້ອງ ໄປທາງໃດກໍໄປໄວມາໄວ ພີ່ນ້ອງເອີຍ. ແຕ່ລະຈັງຫວັດ ແຕ່ລະອຳເພີນີ້ ຖະໜົນຂອງເພິ່ນນີ້ຊິດີ ວ່າແຕ່ທາງເຂົ້າໄຮ່ເຂົ້າສວນເດ້. ຂະໜາດທາງໃນພູ ແບບອັນເຂົ້າບໍ່ຂະຫຍະບໍ່ ຫຼືວ່າເຂົ້າອີ່ຫຍັງກໍ ເຂົ້າຮົ້ວເຂົ້າສວນໄປຊື່ ກໍຍັງ ບາງທີກໍປູຢາງ ບາງທີກໍເທຄອນກຣີດ. ທາງໄປນາແຮ່ງບໍ່ໃຫ້ເວົ້າພີ່ນ້ອງ ມີແຕ່ເທຄອນກຣີດກັບປູຢາງນີ້ຫຼາຍໆເດ້. ສຳລັບບ່າວກວ້າງເຫັນ ອັນນີ້ບ່າວກວ້າງຖ່າຍມາມີແຕ່ສ່ວນໜ້ອຍພີ່ນ້ອງ ບ່າວກວ້າງບໍ່ຄ່ອຍໄດ້ໄປປານນັ້ນນະພີ່ນ້ອງ. ບ່າວກວ້າງມີແຕ່ໄປສາຍລຸຍແຖວຕາມພູຕາມຜານະພີ່ນ້ອງ. ໄປຕາມພູຕາມຜາກໍເຫັນຢູ່ທາງແດງ ແຕ່ກໍເຫັນສ່ວນໜ້ອຍພີ່ນ້ອງ ເຫັນທາງແດງນີ້ສ່ວນໜ້ອຍອີ່ຫຼີ. ສ່ວນມາກກໍຊິໄດ້ເຫັນແຕ່ທາງດຳ ທາງອັນນີ້ແຫຼະພີ່ນ້ອງ ທາງດຳ ທາງສອງເລນ ຫຼືວ່າສີ່ເລນ ຫ້າເລນ ຫົກເລນນີ້ ເຫັນຫຼາຍເລີຍພີ່ນ້ອງ. ນີ້ເປັນຕາມອຳເພີ ຕາມໝູ່ບ້ານ ເຫັນບໍ່? ມີແຕ່ສວນອ້ອຍ ປ່າມັນ ສວນອ້ອຍ ສວນເຂົ້າໂພດ ຫຼືວ່າໝ່ອງເພິ່ນລ້ຽງງົວ ລ້ຽງງົວນົມຫັ້ນນະພີ່ນ້ອງ ລ້ຽງງົວນົມຫັ້ນນະ. ເບິ່ງນີ້. ເອົ້າ ສຳລັບຄລິບນີ້ກໍຂໍຂອບອົກຂອບໃຈຫຼາຍໆເດີພີ່ນ້ອງທີ່ເຂົ້າມາຕິດຕາມຮັບຊົມ ກໍຝາກພີ່ນ້ອງກົດໄລກົດແຊ ຝາກກົດຕິດຕາມໃຫ້ເດີພີ່ນ້ອງເດີ. ບ່າວກວ້າງຊິປ່ອຍຄລິບຖະໜົນຫົນທາງໄດ້ຮັບຊົມແບບຍາວໆເລີຍພີ່ນ້ອງ ມີຖ່າຍມາຫຼາຍເນາະພີ່ນ້ອງ. ຄັນມີໂອກາດໄດ້ໄປກໍໄດ້ຖ່າຍມາເລື້ອຍໆຫັ້ນແຫຼະພີ່ນ້ອງເອີຍ. ກໍຂໍຂອບອົກຂອບໃຈ FC ຝັ່ງໄທ ຫຼືວ່າພີ່ນ້ອງຝັ່ງໄທເດີ ແລ້ວກໍເພິ່ນທີ່ FC ຕ່າງປະເທດນຳ ທີ່ຄິດຮອດບ້ານ ຄິດຮອດຊ່ອງ ກໍບ່າວກວ້າງຊິພະຍາຍາມຖ່າຍລົງໃຫ້ໄດ້ເຫັນເນາະພີ່ນ້ອງ. ວ່າໄດ້ໄປຈັງຫວັດໃດກໍບ່າວກວ້າງຊິຖ່າຍລົງໃຫ້ແຫຼະພີ່ນ້ອງ. ສ່ວນມາກກໍໄດ້ໄປແຖວໃກ້ໆນີ້ພີ່ນ້ອງ ແຖວໂຄລາດ ແຖວນະຄອນສະຫວັນ ແຖວສຸພັນບູລີນະພີ່ນ້ອງ ແຖວນີ້ແຫຼະ ບໍ່ໄດ້ໄປໄກເດ້ພີ່ນ້ອງ. ສຳລັບຄລິບນີ້ກໍບ່າວກວ້າງຊິຂໍຈົບພຽງເທົ່ານີ້ແຫຼະພີ່ນ້ອງ. ກໍຂໍຂອບອົກຂອບໃຈເດີ ຝາກກົດໄລກົດແຊເດີພີ່ນ້ອງເດີ. ສຳລັບຄລິບນີ້ຂໍຈົບພຽງເທົ່ານີ້ແຫຼະ. ສະບາຍດີ ສະຫວັດດີຄັບພີ່ນ້ອງ.